ສະບາຍດີເນາະ, ຊື່ ອອດ ສຸລີ ສີບຸນໄຊ ຫຼືວ່າ ຫ້ອງອອດເນາະ, ອາຍຸ 21 ປີ. ຄວາມຮູ້ສຶກທີ່ມາປະກວດໃນຄັ້ງນີ້ຮູ້ສຶກຈັ່ງໃດ? ກະຮູ້ສຶກຕື່ນເຕັ້ນ ແລະກະດີໃຈເນາະ ທີ່ວ່າໄດ້ຮັບໂອກາດດີໆຈາກໂຄງການ The Featuring ເນາະ. ກະເອີ້ນວ່າໃນສ່ວນຕົວແລ້ວເປັນຄົນທີ່ວ່າມັກຮ້ອງເພງຢູ່ແລ້ວເນາະ ຕັ້ງແຕ່ນ້ອຍ, ແຕ່ວ່າບໍ່ເຄີຍມີໂອກາດທີ່ວ່າຈະມາຂຶ້ນເວທີໃຫຍ່ ແລະກະເຂົ້າສູ່ໂຄງການແບບນີ້ເນາະ. ແລ້ວໂຈດເພງທີ່ໄດ້ຮັບຈາກ The Featuring ຍາກບໍ່? ສຳລັບໂຈດເພງເນາະ ເພາະສະໄຕທີ່ວ່າຖະໜັດກໍເປັນລູກທຸ່ງຢູ່ແລ້ວ ກໍຄືໂຈດເພງກໍເປັນສະໄຕລູກທຸ່ງ. ກະຖາມວ່າເພງຍາກບໍ່? ຍາກເນາະ ເພາະເປັນເພງທີ່ວ່າໄດ້ໃຊ້ພະລັງສູງ, ແຕ່ກະຄິດວ່າງ່າຍບໍ່? ກະງ່າຍ ເພາະຕົນເອງໃນເລື່ອງຂອງລູກທຸ່ງກໍຖະໜັດຢູ່ແລ້ວ, ແຕ່ວ່າກະຈະເຮັດໃຫ້ອອກມາໃຫ້ດີທີ່ສຸດຫັ້ນແຫຼະເນາະ. ແລ້ວຕົວເອງໄດ້ຕອນທີ່ມາຮຽນນຳໂຄ້ດ ໂຄ້ດໄດ້ແນະນຳອີ່ຫຍັງໃຫ້ແກ່ເຮົາ ແລະເຮົາໄດ້ຫຍັງຈາກໂຄ້ດແດ່? ເຈົ້າ ກໍຕ້ອງຂໍບອກເລີຍວ່າເປັນຄວາມໂຊກດີເນາະ ຂອງອອດທີ່ວ່າໄດ້ຖືກໂຄ້ດຕ້າເປັນຄົນເລືອກ ແລະກະເລືອກໂຄ້ດຕ້າເນາະ. ສຳລັບມາເຂົ້າໃນທີມຂອງໂຄ້ດຕ້ານີ້ ຮູ້ສຶກວ່າໄດ້ປະສົບການຫຼາຍຢ່າງເນາະ, ເພາະວ່າໂຄ້ດຕ້ານີ້ຈະສອນທັງວິທີຂອງການອອກສຽງ, ຮ້ອງເພງສະໄຕນີ້ເຈົ້າຕ້ອງຄວນອອກສຽງຈັ່ງໃດ, ແລ້ວໃນການແຕ່ງຕົວເຈົ້າຮ້ອງເພງສະໄຕນີ້ຕ້ອງອອກສຽງແບບໃດຊີ້ນະ, ແລ້ວສຽງຂອງແຕ່ລະຄົນນີ້ຕ້ອງໄປຝຶກກັບນັກຮ້ອງຜູ້ນີ້ເດີ ໄປລັອກກັບນັກຮ້ອງຜູ້ນີ້ເດີ. ຮູ້ສຶກວ່າສຸດຍອດຫຼາຍໂຄ້ດຕ້າເຮົາເນາະ, ດີໃຈຫຼາຍທີ່ວ່າໄດ້ຢູ່ໃນທີມນີ້. ສຳລັບນ້ອງອອດ ເພງຂີດຂ້າງຟ້າ ບອກເລີຍວ່າແມ່ນເພງຂອງລາວ, ແມ່ນເພງຂອງລາວ ເພາະຟັງເທື່ອໃດຂົນລຸກທຸກເທື່ອທີ່ລາວຮ້ອງ. ເຖິງລາວຈະເປັນຜູ້ຊາຍທີ່ເບິ່ງບໍ່ໝັ້ນໃຈໃນຕົວເອງ, ເບິ່ງແລ້ວເປັນຄົນຫົວຕະຫຼອດເວລາ, ແຕ່ພໍຮ້ອງເພງມາເປັນຫຍັງຄືສະກົດຄົນຟັງໄດ້ດີ. ແມ້ກະທັ່ງອ້າຍຕ້ານະ ເປັນຄົນທີ່ເຂົ້າເຖິງເພງໄດ້ຍາກ, ຖ້າສົມມຸດວ່າໃຜຮ້ອງເພງມາແລ້ວຜິດແບບ, ແຕ່ພໍຟັງລາວຮ້ອງ ເອົ້າ ມັນເພງຂອງລາວວ່າ ຊີວິດລາວວ່າ ເຮົາຈະຮູ້ສຶກແບບນັ້ນທັນທີ. ດັ່ງນັ້ນ ເຊື່ອວ່າທຸກຄົນທີ່ຟັງລາວຮ້ອງເພງນີ້ ທຸກຄົນຈະເພີດເພີນ ແລະຈະຊຶ້ງໄປກັບລາວ ຈະໄດ້ແນ່ນອນ ແລະທຸກຄົນຈະເຫັນວ່າຜູ້ຊາຍຄົນນີ້ຈະເຮັດໃຫ້ທຸກຄົນມີຄວາມສຸກໃນການຟັງເພງ. ບໍ່ຜິດແນ່ນອນຖ້າຈະໂຫວດໃຫ້ນ້ອງອອດ, ໂຫວດຊ່ວຍກັນໃຫ້ລາວໄປຕໍ່ໄປເຖິງໄກໆ. ສຸດທ້າຍຢາກຂໍຝາກກ່ຽວກັບຫຍັງໃຫ້ຄົນຜູ້ຕິດຕາມ ແລະກໍຄົນໂຫວດເຮົາແດ່? ເນາະ ໃນທ້າຍນີ້ກໍຕ້ອງຂໍຝາກເນາະ ໃນຕົວຂອງອອດເອງເນາະ ນັກຮ້ອງລູກທຸ່ງບ້ານນາເນາະ ທີ່ວ່າຕາມຫາຝັນ ແລະກະຢ່າງໃດກໍຢາກໃຫ້ພໍ່ແມ່ພີ່ນ້ອງ ແລະກະໝູ່ເພື່ອນທີ່ຮູ້ຈັກ ແລະກະບໍ່ຮູ້ຈັກ ຊ່ວຍເຊຍເນາະ ເປັນກຳລັງໃຈໃຫ້ນັກຮ້ອງຜູ້ນີ້ທີ່ວ່າມາແຕ່ບ້ານນອກເນາະ. ຖ້າວ່າທຸກຄົນເນາະບໍ່ໂຫວດໃຫ້ອອດໃນຄັ້ງນີ້ ກໍຄືຈະບໍ່ມີຄວາມສາມາດໄປໃນຮອບຕໍ່ໄປ. ຈັ່ງໃດກໍຊ່ວຍໂຫວດຊ່ວຍເຊຍກັນແດ່ເດີ ເພາະວ່າຄຳຕັດສິນທີ່ວ່າອອດຄົນນີ້ຈະໄປຕໍ່ສູ່ຮອບຕໍ່ໄປ ຫຼືວ່າຮອບສຸດທ້າຍ ຂຶ້ນກັບທຸກໆຄົນເນາະ. ຂໍຂອບໃຈ. ຖືວ່າລູກຄໍເພິ່ນນີ້ບໍ່ທຳມະດາອີ່ຫຼີເນາະ. ແມ່ນແລ້ວ. ຖືວ່າ ນ້ຳສຽງແບບນີ້ ນ້ອຍ ແຕ່ແໜ້ນໃນອີ່ຫຼີ. ແມ່ນແລ້ວ ລູກຄໍເພິ່ນແບບວ່າເກົ້າຊັ້ນເລີຍ. ເລີ່ມຈາກໂຄ້ຊຕ້າເອແພັກກັນກ່ອນ. ໂອ້ ອ້າຍອຸກໃຈນຳໂຕທີ່ສຸດເລີຍໃນທີມຕອນທຳອິດ. ໂຕເປັນຄົນທີ່ມີນັ້ນມີນີ້ ມີຄຳຖາມ ມີຫຍັງຫຼາຍໆຢ່າງ ແຕ່ວ່າໂຕເອົາມາໃຊ້ໝົດເລີຍໃນສິ່ງທີ່ອ້າຍບອກ. ອ້າຍດີໃຈ ແລະ ໂຕຄືອໍຣິຈິນໍ ໂຕຄືອໍຣິຈິນໍຂອງອ້າຍ ແລະ ໂຕຄືອໍຣິຈິນໍຂອງເພງນີ້. ຄົນທັງປະເທດຕ້ອງເຊຍນ້ອງອອດ ເພາະນ້ອງອອດຄືອໍຣິຈິນໍ ແລະ ນ້ອງຈະໄປໄດ້ໄກໃນເສັ້ນທາງການເປັນສິລະປິນລູກທົ່ງບ້ານນາ ເຊື່ອອ້າຍ ແລະ ຫຼາຍໆຄົນເຊື່ອໝັ້ນຈັ່ງຊັ້ນ ແລະ The Featuring ຈະເປັນເວທີທີ່ແຈ້ງເກີດນ້ອງ ແລະ ທີ່ສຳຄັນ ທຸກຄົນຕ້ອງໂຫວດ ທຸກຄົນຕ້ອງໂຫວດ. ຂໍສຽງຕົບມືດັງໆໃຫ້ກັບອອດອີກເທື່ອໜຶ່ງ. ເຈົ້າ ຂອບໃຈເນາະ ສຳລັບຄອມເມັນ ແລະກະຮອຍຍິ້ມ ແລະ ຄວາມສຸກຈາກໂຄ້ຊຕ້າ. ຖືວ່າເປັນຊ່ວງເວລາທີ່ວ່າເພິ່ນໄດ້ເມື່ອຍໃນການຂຸ້ນຂ້ຽວກັບລູກທີມຂອງເພິ່ນມາ ເຈົ້າ ແຕ່ລູກທີມເພິ່ນຖືວ່າເຮັດອອກມາໄດ້ດີຫຼາຍສຳລັບມື້ນີ້ເນາະ. ແລະ ເພິ່ນກໍຮູ້ສຶກດີໃຈຫຼາຍມື້ນີ້. ສຳລັບເອື້ອຍໄກ່ເນາະ ສົມກັບຄຳທີ່ອ້າຍຕ້າລາວເວົ້າອີ່ຫຼີວ່າ ເຈົ້າເປັນຕົ້ນສະບັບ ເຈົ້າເປັນຂອງແທ້ ລູກທົ່ງຂອງແທ້ອີ່ຫຼີເລີຍເນາະ. ຕໍ່ໃຫ້ໃຜທີ່ວ່າໄປຢູ່ຕ່າງປະເທດ ເປັນເຊື້ອຊາດລາວ ຄົນລາວໄປຢູ່ໃສ ແລະ ໄດ້ຍິນສຽງຂອງເຈົ້າ ໄດ້ຍິນເພງຂອງເຈົ້າ ຕ້ອງຄຶດຮອດບ້ານແນ່ນອນ ຕ້ອງຄຶດກິ່ນອາຍຂອງຄວາມເປັນລູກທົ່ງ ແລະ ທີ່ສຳຄັນ ເອື້ອຍໄກ່ສຳຜັດເຫັນເຖິງອາລົມຂອງເຈົ້າທີ່ເຈົ້າຖ່າຍທອດອອກມາ ມັນເຮັດໃຫ້ເອື້ອຍຮູ້ສຶກວ່າເຈົ້ານີ້ແຫຼະຄືຂອງແທ້ ລູກທົ່ງຂອງແທ້. ຂອບໃຈ. ຂໍຄະແນນໂຫວດໃຫ້ກັບນ້ອງຫຼາຍໆເດີ ຂໍຊົມເຊີຍ. ເຈົ້າ ຂອບໃຈເນາະ ສຳລັບຄອມເມັນດີໆຈາກໂຄ້ຊໄກ່ໂອເວີແດນ ແລະ ວິນາທີຕໍ່ໄປນີ້ເນາະ ກໍເປັນວິນາທີທີ່ວ່າສຳຄັນ ທີ່ວ່ານ້ອງອອດຈະໄດ້ໃຫ້ຄຳຄິດເຫັນ ເຈົ້າ ຫຼືວ່າມີຄຳຄິດເຫັນໃດໆ ເພື່ອວ່າອ້ອນຂໍຄະແນນຈາກທ່ານຜູ້ຊົມທາງບ້ານເນາະ. ເຈົ້າ ຂໍຮຽນເຊີນເລີຍ. ສະບາຍດີເນາະ ຊື່ອອດ ສຸລີເນາະ ສີພອນໄຊເນາະ ຫຼືວ່າຮ້ອງອອດເນາະ ກໍເປັນໜຸ່ມບ້ານນາເນາະ ທີ່ຕາມຫາຝັນເນາະ. ກໍຖືວ່າກໍເປັນຄວາມຮູ້ສຶກທີ່ວ່າພາກພູມໃຈເນາະ ທີ່ວ່າເປັນຄົນໜຶ່ງທີ່ວ່າມີໂອກາດເນາະ ໄດ້ເຂົ້າມາຢືນໃນເວທີຊົງກຽດ ກໍຄືເວທີຟີເຈີຣິງນີ້ເນາະ. ກະເອີ້ນວ່າບໍ່ເຄີຍຂຶ້ນເວທີທີ່ວ່າໃຫຍ່ແບບນີ້ຈັກເທື່ອ. ຢາກບອກອອກຈາກໃຈວ່າອອດຕື່ນເຕັ້ນຫຼາຍເນາະ ເພາະວ່າຕັ້ງແຕ່ເກີດມາເນາະ ກໍຄືບໍ່ເຄີຍຈັບໄມ ແລ້ວກະມີຄົນເບິ່ງ ມີຄົນເຊຍ ມີຄົນໃຫ້ກຳລັງໃຈເນາະ ຫຼາຍປານນີ້ເນາະ. ແລ້ວກະສຳລັບໂຈດເພງທີ່ອອດໄດ້ເນາະ ກໍຖືວ່າຢາກອອກເປັນແນວຕົນເອງ ແຕ່ກະຢາກຮ້ອງຍາກໜ້ອຍໜຶ່ງເນາະ ເພາະວ່າເພງມັນຕ້ອງໄດ້ໃຊ້ພະລັງເນາະ. ແຕ່ວ່າອອດຄິດວ່າໃນເພງທີ່ອອດຮ້ອງໄປນີ້ເນາະ ກໍເອີ້ນວ່າຖ່າຍທອດອອກຈາກໃຈ ແລ້ວກະຄວາມຮູ້ສຶກນີ້ຖືວ່າມັນອອກມາຈາກຂ້າງໃນນະ ຈິດໃຕ້ສຳນຶກທີ່ບອກ ນີ້ຄືຈະເປັນເພງຂອງເຮົາລະ ຂໍໃຫ້ເພງນີ້ເປັນເພງຂອງເຮົາແທ້ໆເນາະ. ເພາະວ່າອອດຕັ້ງໃຈຊ້ອມ ແລ້ວກໍຕັ້ງໃຈວ່າເພງນີ້ນີ້ນະ ມັນຕ້ອງເໝາະກັບເຮົາ ບໍ່ເໝາະກັບໃຜແລ້ວເນາະ. ສະນັ້ນຕ້ອງຂໍຝາກມາຍັງທ່ານຜູ້ຊົມເນາະ ທີ່ກຳລັງຕິດຕາມລາຍການນີ້ເນາະ ຊ່ວຍເປັນແຮງໃຈແຮງກາຍເນາະ ເປັນກຳລັງໃຈໃຫ້ອອດນ້ອຍ ຄົນເຕ້ຍໆ ຜິວດຳໆ ຄົນຂີ້ຮ້າຍຄົນນີ້ແຫຼະເນາະ ໃຫ້ໄດ້ມີໂອກາດເນາະ ຮ້ອງເພງໃຫ້ພໍ່ແມ່ພີ່ນ້ອງ ໃຫ້ທ່ານຜູ້ຊົມໄດ້ຊົມຜົນງານຂອງອອດຕໍ່ໄປເນາະ. ຂໍຂອບໃຈ. ໂອ້ ຖືວ່າເພິ່ນເວົ້າໄດ້ດີພໍສົມຄວນເລີຍເນາະ. ແມ່ນ ທ່ານຜູ້ຊົມ ເຂົ້າມາຕອນນີ້ແມ່ນຊ່ວງໄລຍະຂອງການໂຫວດ. ນ້ອງຄົນນີ້ເວົ້າໄດ້ດີຫຼາຍ ພຽງແຕ່ທຸກຄົນຕ້ອງໂຫວດແລ້ວແຫຼະ. ຈັບໂທລະສັບຂຶ້ນມາ ພິມ F28 ແລະ ສົ່ງໄປທີ່ 9090 ເພື່ອທີ່ນ້ອງຄົນນີ້ຈະໄດ້ເພງນີ້ມາຄອບຄອງ. ຖ້າທ່ານຜູ້ຊົມພ້ອມແລ້ວ ໄປໂຫວດກັນເລີຍ.